ເລີຍບໍ່ໄດ້ຈັບໄດ້ບາຍ ບໍ່ໃຫ້ຄືອ້າຍສັ່ງ ບໍ່ໄດ້ເນາະ. ຕົວນີ້ກໍມີການເບິ່ງແດ່ ຕິດຕາມເບິ່ງແດ່ເນາະ ເວົ້າຄວາມຈິງເນາະ. ແລ້ວກໍຜູ້ເຮັດສວນກໍເຮັດແຖວວ່າໃກ້ໆແຖວບ້ານກໍເຮັດ ຂໍໃຫ້ມັນຄັກຫັ້ນແຫຼະເນາະ. ແຕ່ວ່າແຖວສັດເຄີຍຢູ່ເຄີຍໄປ ພໍມັນປອດໄພ ຫຼັກແກ່ນ ນ້ຳຫຼັກຈັບ 4-5 ເຊັນເນາະ ເພື່ອວ່າມັນບໍ່ໄດ້ຫັ້ນນະ ເວົ້າຄວາມຈິງ. ຄັນວ່າເຮັດແບບວັດປະລິມານນີ້ຊ່າງກະເນາະ ລ້ຽງສັດນີ້ດຽວນີ້ຍາກ ກະອຶດແລ້ວ ບໍ່ມີບ່ອນກິນ. ມັນເຫັນເຄື່ອງປູກຝັງພວກເຮົາ ມັນກະບຸກເຂົ້າເນາະ. ດຽວນີ້ມັນມີລະບຽບການແລ້ວ ພວກເຮົາວາງເນາະ ມີມະຕິ ມີຂໍ້ຕົກລົງແລ້ວເນາະ. ແຕ່ພາກສ່ວນພວກໃດ ພວກຄອບຄົວໃດອຶດ ແບບວ່າເອົາສັດຂຶ້ນໄປລ້ຽງນີ້ ແຖວພູ ແຖວໄຮ່ ແຖວທີ່ເຂົາບໍ່ໃຫ້ລ້ຽງອີ່ສັງຫັ້ນ ຕົວນີ້ ຕົວນັ້ນນີ້ ພວກເຮົາວ່າມອບໃຫ້ຄອບຄົວເຂົາເຈົ້າຮັບຜິດຊອບ. ຖ້າວ່າເປັນບັນຫາກິນເຄື່ອງປູກຝັງຂອງຄອບຄົວ ຄືວ່າທາງວາຍທະເລວາຍສັງຫັ້ນແຫຼະ ແຖວສັດບໍ່ເຄີຍໄປຫັ້ນ ເຮົາເອົາສັດຕົວເອງມາລ້ຽງຫັ້ນນະ ໃຫ້ຮັບຜິດຊອບເອງ. ຖ້າມັນກິນກໍແມ່ນເສຍຂອງເຂົາໃດ໋ ຄັນມັນກິນໃດ໋ເນາະ ເຄື່ອງເສຍຫາຍຂອງເຂົາ ແບບວ່າເຂົາບໍ່ອະນຸຍາດໃຫ້ຂຶ້ນລ້ຽງຫັ້ນນະ ແຕ່ເຈົ້າເອົາຂຶ້ນລ້ຽງເອງ ເຈົ້າເອົາຂຶ້ນລ້ຽງເອງ ເຈົ້າຮັບຜິດຊອບຕົວນີ້. ຖ້າມັນເປັນບັນຫາ ອົງການຈັດຕັ້ງກໍໄດ້ເອີ້ນພວກເຈົ້າຂອງສັດຫັ້ນແຫຼະ ກັບເຈົ້າຂອງສວນ ມາລົມກັນຕົວນີ້.